ສະບາຍດີທ່ານຜູ້ຊົມ, ຕອນນີ້ປະດັບດິນຢູ່ດ້ານໜ້າຕະຫຼາດໂພນຕ້ອງຈອມມະນີເນາະ, ນີ້ຄືຕະຫຼາດໂພນຕ້ອງຈອມມະນີເນາະ. ແຕ່ກ່ອນຫັ້ນດ້ານໜ້າຕະຫຼາດເພິ່ນບໍ່ໄດ້ແບບວ່າຫ້າມລົດຈອດໃດ ກໍຈະມີທັງລົດຈັກ ທັງລົດໃຫຍ່ມາຈອດ ວຸ່ນວະວຸ່ນວາຍ ແລ້ວກໍເຮັດໃຫ້ລົດຕິດເນາະ. ແຕ່ຕອນນີ້ນະຄອນຫຼວງວຽງຈັນມີນະໂຍບາຍຫຼາຍໆຕະຫຼາດທີ່ຢູ່ຕິດກັບແຖວໆແຄມທາງນະ ໃຫ້ມີແບບວ່າບໍ່ໃຫ້ຈອດລົດ, ສ່ວນຫຼາຍແລ້ວບໍ່ໃຫ້ຈອດລົດເນາະ. ອັນນີ້ເພິ່ນກໍບໍ່ໃຫ້ຈອດລົດເດ້ ແຕ່ວ່າເຮົາມາຈອດ ແລ້ວກໍຄັນທາງໜ້ານີ້ເພິ່ນມາຈອດກໍຄືຈອດໄດ້ເນາະ, ມັນຍັງບໍ່ແມ່ນຈຸດພື້ນທີ່ຂອງດ້ານໜ້າຕະຫຼາດເທື່ອນະ. ຢູ່ບ່ອນດ້ານໜ້າຕະຫຼາດບໍ່ ຈະມີ ເຂົາເອີ້ນວ່າຫຍັງເກາະ ເຈົ້າໜ້າທີ່ເນາະ, ຈະມີເຈົ້າໜ້າທີ່ສອງທ່ານ ແລ້ວເຫັນບໍ່ ເພິ່ນນັ່ງຢູ່ຕັງຫັ້ນ ມານັ່ງຢູ່ຕອນແລງ ແລ້ວເພິ່ນກໍຊິມານັ່ງຢູ່ແບບນີ້ເນາະ ບໍ່ໃຫ້ລົດຈອດເນາະ. ລົດຄັນໃດຈະໄປຈອດ ເພິ່ນກໍຈະບອກວ່າບໍ່ໃຫ້ຈອດນະ, ບອກວ່າຄັນວ່າມີລົດຈອດແລ້ວມັນຈະເຮັດໃຫ້ລົດຕິດເນາະ. ເສັ້ນນີ້ທີ່ຈະຂຶ້ນໄປທາງຈອມມະນີ ໄປທີ່ຄຳຮຸ່ງ ໄປທີ່ດົງໂດກເນາະ ເສັ້ນນີ້ນະ. ກໍທາງຫຼັງເຮົາອອກໄປທາງນີ້ກໍຈະເປັນໂພນສະຫວ່າງ ທາງໂຮງກາຍະສິນນະ. ດຽວປະດັບດິນຈະພາທຸກທ່ານ ພາທຸກຄົນໄປຕິດຕາມຊົມເບິ່ງບັນຍາກາດທີ່ຕະຫຼາດເດີ້. ເຮົາໄປເບິ່ງວ່າເຂົາເຈົ້າມີຫຍັງຂາຍແດ່ນະ ຢູ່ໃນຕະຫຼາດ. ປົກກະຕິນີ້ຕະຫຼາດໂພນຕ້ອງນີ້ຈະເປັນຕະຫຼາດທີ່ຂາຍຂອງກິນສຸກນີ້ຫຼາຍໆເນາະ, ມີແຕ່ຂອງກິນແຊບໆ ແລ້ວກໍຄົນກໍມາເລາະຫຼາຍໆ. ແຕ່ວ່າຄົນຈະຫຼາຍຫັ້ນປະມານ 6 ໂມງແລງເນາະ, ຄົນຈະຫຼາຍ. ຕອນນີ້ກໍ 5 ໂມງນະ, ຕອນນີ້ 5 ໂມງແລງ ຄົນຍັງບໍ່ທັນຫຼາຍ. ດຽວຄົນບໍ່ຫຼາຍແບບນີ້ ດຽວເຮົາຈຶ່ງຈະສາມາດຖ່າຍເຫັນອາຫານໄດ້ເນາະ. ຖ້າເກີດວ່າຄົນມາຫຼາຍແລ້ວ ຄົນບັງອາຫານໝົດຫັ້ນນະ ຊິໄປແຍ່ງເຂົາເຈົ້າ ບຽດເຂົາເຈົ້າ ມັນກໍຍາກເນາະ. ດຽວພາໄປເບິ່ງບັນຍາກາດຢູ່ດ້ານໃນຕະຫຼາດເນາະ ວ່າຈະເປັນຈັ່ງໃດ ວ່າຈະມີຫຍັງຂາຍແດ່. ນີ້ຈະເປັນແຖວໆໂພນຕ້ອງ ໂພນຕ້ອງຈອມມະນີເນາະ ເຫັນບໍ່? ຢູ່ບ່ອນດ້ານໜ້າຕະຫຼາດນີ້ມີເຈົ້າໜ້າທີ່ເພິ່ນມານັ່ງ ບໍ່ໃຫ້ລົດຈອດເນາະ ບໍ່ໃຫ້ລົດໄປຈອດຢູ່ບ່ອນດ້ານໜ້ານະ. ນີ້ເປັນແຖວມີຕູ້ເອທີເອັມຢູ່ໃກ້ຕະຫຼາດ. ດຽວພາໄປເບິ່ງດ້ານໃນຕະຫຼາດເນາະທຸກຄົນ ວ່າເຂົາເຈົ້າມີຂາຍອາຫານການກິນອີ່ຫຍັງແນວໃດແດ່ເນາະ. ນີ້ດ້ານໜ້າຕະຫຼາດ ຊ່ວງນີ້ຄົນຍັງບໍ່ທັນມາຫຼາຍເທື່ອ. ຢູ່ທາງດ້ານໃນເຂົາເຈົ້າກໍມີບ່ອນໃຫ້ຈອດລົດຈັກ ຈອດລົດໃຫຍ່ ຄ່າຝາກກໍບໍ່ໄດ້ແພງຫຼາຍດອກ. ນີ້ເຂົາເຈົ້າຂາຍອາຫານການກິນ. ທາງໜ້າມີອ້າຍໜຶ່ງເພິ່ນມາຂາຍເຄບ ແລ້ວເພິ່ນເປີດເພງ ກໍເລີຍຢ້ານແຕ່ຕິດລິຂະສິດ ເລີຍຍ່າງມາທາງຫຼັງນະ. ອັນນີ້ເປັນສະຫຼັດລາວຕິບໍ? ຍຳຫອຍແຄງ ນີ້ຂອງກິນສຸກກໍຫຼາຍລະ ແຖວທາງໃນພຸ້ນ. ດຽວເຮົາຈະຫາແນວກິນເປັນປາກັນໃນມື້ນີ້ ປີ້ງໄກ່. ດຽວຫາແນວກິນກັນເດີ້. ອັນນີ້ຮ້ານປະຈຳຂອງປະດັບດິນນະ ເວລາມາ ມັກມາຊື້ປານຳເພິ່ນ. ອັນນີ້ແມ່ນປາຫຍັງອັນນີ້? ຮະ? ປາບູ. ປີ້ງເທົ່າໃດປາບູ? ປີ້ງ 30. ປາບູແບບນີ້ປະດັບດິນບໍ່ເຄີຍກິນຈັກເທື່ອໃດ. ກໍແຊບຄືວ່າປາໝໍ້ຫວາ? ແຊບຫວາ? ມັນເປັນປາທຳມະຊາດຄືກັນເດ້ເນາະ ປານ້ຳຂອງເນາະ. ປີ້ງໃຫ້ແດ່. ລາຄາຄືກັນຫວາ? ປາເຂັງ ແຕ່ມື້ນີ້ມີຕົວນ້ອຍເນາະ. ປາເຂັງກໍແຊບເດ້. ຮ້ານປະຈຳປະດັບດິນມັກມາຊື້ນຳເພິ່ນ. ແລ້ວມີປີ້ງປາທຳມະຊາດນຳນະ. ດຽວມາເອົາເດີ້. ມີປີ້ງປາທຳມະຊາດ ມີອີ່ຫຍັງກໍມີນະຢູ່ໃນນີ້. ປີ້ງຊີ້ນ ຊີ້ນແຫ້ງ ຊີ້ນອັນນັ້ນ. ຜູ້ນັ້ນເຈົ້າຊິດ່າຂ້ອຍນະ. ອາຫານການກິນຫຼາຍໆ. ຕອນນີ້ຄົນມາບໍ່ຫຼາຍເທື່ອເນາະທຸກຄົນ. ອາຫານຫຼາຍແຮງ. ຈັກໜ້ອຍຄົນມາຫຼາຍແລ້ວຈະບຽດກັນ. ເປັນແຈ່ວເປັນຫຍັງກໍມີໝົດເລີຍ. ແຈ່ວເປັນຜັກ. ໂອ້ ລາມນະທຸກຄົນ. ປີ້ງເປັດ ປີ້ງໝູ. ໄມ້ເທົ່າໃດ? 10,000 ຫວາ? ປີ້ງຕັບເນາະ. ອັນນີ້ຊື້ໄປໃຫ້ນ້ອງໝາ. ເອົາໄມ້ອອກໃຫ້ເຮົາແດ່. ນີ້ໄປຊຸບເປີມາເກັດວ່າຊິໄປຊື້ໂຕທີ່ແບບ ເປັນຕັບອັນນັ້ນນະ ເຮົາໄປຕົ້ມເອົານະ. ໂຕນີ້ຢ້ານແຕ່ມັນເຄັມເກີນ ເອົາໄປໃຫ້ນ້ອງໝາ ຢ້ານແຕ່ມັນເປັນໂລກໄຕນະ. ເອົາປີ້ງປາປີ້ງຫຍັງ ໄມ້ລະ 10,000 ກີບ ໄມ້ລະ 10,000 ກີບ ໄມ້ບັກໃຫຍ່ເດ້ຢູ່ນີ້ນະ. ໄປຊື້ຕາມແຄມທາງມັນໄດ້ໄມ້ນ້ອຍໆນະ. ໂອ້ ຄົນຍັງມາບໍ່ຫຼາຍເທື່ອນະທຸກຄົນ. ເປັນລາບເປັນຫຍັງກໍມີ. ຕົ້ມໄກ່ເດີ ປີ້ງປາທົບນີ້ແຊບເດ້. ເຂົາເຈົ້າໃສ່ເຄື່ອງໃນ ໃສ່ຫຍັງເອືອບ ອັນຄັກໆຫັ້ນນະ. ຂອງຫວານກໍມີນະທຸກຄົນ. ເພາະວັນນີ້ ມື້ນີ້ຮ້ານອາຫານຫຼວງພະບາງບໍ່ມານະ. ປົກກະຕິຈະມີຮ້ານຂາຍອາຫານສຸກຢູ່ບ່ອນນີ້ນະ ຂອງກິນຫຼວງພະບາງ ແລ້ວກໍມີຄົນມາຮຸ້ມຊື້ກັນບັກຫຼາຍໆ ເຕັມໝົດເລີຍ. ແຕ່ມື້ນີ້ເພິ່ນບໍ່ມານະ ມື້ນີ້ເພິ່ນບໍ່ມາ. ລາວເຮັດອາຫານແຊບຫຼືວ່າຈັ່ງໃດນີ້ແຫຼະ ຄົນມາຮຸ້ມຊື້ຂອງລາວຫັ້ນແບບເຕັມຮ້ານເລີຍແຕ່ລະມື້ຫັ້ນນະ. ອັນນີ້ຈະເປັນແໜມບໍ? ໂອ້ ມື້ນີ້ຄົນມາຂາຍເຄື່ອງບໍ່ຫຼາຍເນາະ. ມື້ວັນອັງຄານເດ້ບໍ? ມື້ອີ່ຫຍັງວະມື້ນີ້? ປົກກະຕິຮ້ານນີ້ກໍມີ ເຂົາເຈົ້າກໍຂາຍເຄື່ອງເຕັມໝົດເລີຍ ແຕ່ວ່າມື້ນີ້ຫັ້ນບໍ່ມີ. ເຮົາຊິເອົາແຈ່ວອີ່ຫຍັງວະ? ແຈ່ວນີ້ກໍຖົງລະ 10,000 ກີບແລ້ວນີ້. ເຮົາມີປີ້ງປາ ປີ້ງປາຕ້ອງກິນກັບແຈ່ວບໍ? ຍັງວ່າກໍຖ້າຊິໄປທາງພຸ້ນຕິບໍ? ຄົນຂາຍໄປໃສຮູ້? ຄົນຂາຍບໍ່ຢູ່ນະ. ດຽວໄປເລາະເບິ່ງນຳບ່ອນອື່ນກ່ອນ. ໃນຮ້ານນີ້ກໍບໍ່ມາ. ໂອ້ ມື້ນີ້ຫຼາຍຮ້ານບໍ່ມານະ ຫຼາຍຮ້ານບໍ່ມາຂາຍເຄື່ອງຫັ້ນນະ. ຮ້ານລາບໃດເຂົາເຈົ້າຂາຍລາບ ລາບເຂົາເຈົ້າກໍຈະເຮັດສົດໆ. ນີ້ຫຼາຍຮ້ານບໍ່ມາຂາຍເຄື່ອງມື້ນີ້. ມື້ນີ້ແປກໆເວີຍ. ປົກກະຕິຈະມີມາຂາຍເຄື່ອງເຕັມໝົດເລີຍ ແລ້ວກໍຄົນກໍມາເລາະຫຼາຍ ແຕ່ວ່າຄົນໜ້າຈະມາຫຼາຍທຸກມື້ແລ້ວ ແຕ່ຈະເປັນຊ່ວງປະມານ 6 ໂມງ 6 ໂມງແລງພຸ້ນແຫຼະ ຄົນຈຶ່ງມາຫຼາຍນະ. ກ່ອງລະເທົ່າໃດອັນນີ້? 15,000. ນີ້ເຂົາເຈົ້າຂາຍມະພ້າວ ແລ້ວກໍທາງໃນເຂົາເຈົ້າກໍຈະຂາຍເຄື່ອງ ກໍເປັນຕະຫຼາດອີ່ຫຍັງທົ່ວໄປນະ. ມື້ນີ້ຫັ້ນຫຼາຍຮ້ານບໍ່ມາຂາຍເຄື່ອງເລີຍ ແຖວນີ້ກໍບໍ່ມາຫຼາຍຮ້ານເລີຍ ກໍເລີຍບໍ່ມີອາຫານຫຼາກຫຼາຍໃຫ້ທຸກຄົນໄດ້ເບິ່ງພໍປານໃດລະມື້ນີ້. ອັນນີ້ເປັນໄກ່ ມີເຂົ້າໜົມ ເຂົ້າໜົມຫວານ. ອັນນີ້ເປັນພັນປານະທຸກຄົນ. ແມງໄມ້. ປີ້ງໝູປີ້ງໄກ່ຢູ່ນີ້ກໍເປັນຕາແຊບ ເປັນຕາແຊບເດ້. ຫຼືວ່າບາງຮ້ານເຂົາເຈົ້າຍັງບໍ່ທັນມາຊື່ໆ ບໍ່ຮູ້ນະ. ປົກກະຕິ 5 ໂມງເຂົາເຈົ້າກໍຕ້ອງມາແລ້ວນະ. ເອົາແຈ່ວນີ້ໃຫ້ແດ່. ໂດຍ. ແຕ່ປາດຸກນະ ຮະ? ໄດ້ແຈ່ວແລ້ວ ໄດ້ປາ ໄດ້ຕັບໄກ່ໄປໃຫ້ນ້ອງໝາ. ສຸກແລ້ວຫວາ? ເພິ່ນກໍປີ້ງປາ ມີປານິນ ປາ ຖ້າປາດິນຈະມາຊື້ເປັນຂອງກິນສຸກນະ ກໍຈະມັກມາຊື້ແບບນີ້ນະ ເພາະວ່າເຂົາເຈົ້າຊິຂາຍແບບວ່າສົດໆນະ. ເວລາຊື້ປີ້ງຊື້ຫຍັງ ເຮົາກໍຈະມາຊື້ແບບປີ້ງໂຕທີ່ມັນ ເຂົາເຈົ້າປີ້ງສົດໆຊີ້ນະ ນະ. ຖ້າເຮົາຊື້ແບບ ບາງທີແຕ່ຕາມແຄມທາງເຂົາເຈົ້າເຮັດປະໄວ້ດົນຈັ່ງຊີ້ນະ ບາງທີເຮົາຊື້ໄປມັນຖືກອັນບູດອັນຫຍັງໃດກໍມີນະ. ບັນຍາກາດທີ່ຕະຫຼາດ ຊ່ວງຄົນບໍ່ຫຼາຍກໍຈະປະມານນີ້ເນາະ ກໍສະອາດສະອ້ານດີໄດ໋ຕະຫຼາດ. ຈະໄດ້ຄົນມາຫຼາຍກໍຈະວຸ່ນວາຍນະ. ນີ້ຄືປາ ກໍຈະມີທັງແບບປາທຳມະຊາດ ຄືເອື້ອຍນີ້ເນາະ ປາດອນມາຊື້ນຳເພິ່ນຕະຫຼອດ ອັນໃດເປັນປາທຳມະຊາດ ອັນໃດບໍ່ແມ່ນ ເພິ່ນກໍຈະເວົ້າເນາະ. ຄືກົບ ບາງທີຖາມວ່າກົບທຳມະຊາດບໍ່ ເພິ່ນກໍວ່າບໍ່ແມ່ນ ກົບລ້ຽງນະ. ແຕ່ມື້ນີ້ບໍ່ມີກົບເນາະ. ສຸກແລ້ວຫວາ? ຈ່າຍເງິນໃຫ້ເພິ່ນກໍ 30 ພັນ. ຍ່າງອອກມາຈາກຕະຫຼາດແລ້ວເນາະ ທຸກຄົນ ກໍໄດ້ແຈ່ວ ໄດ້ຕັບໃຫ້ນ້ອງໝາ ໄດ້ປີ້ງປາ ປະມານນີ້ເນາະ. ມັກກິນປີ້ງປາຕາມທຳມະຊາດຫັ້ນນະ. ກໍດຽວເຮົາຈະເດີນທາງກັບລະ. ເລື່ອງອາຫານການກິນຕອນນີ້ໃນປະເທດລາວເຮົາ ລາຄາກໍຈະນິ່ງໆແລ້ວເນາະ. ຊ່ວງກ່ອນນີ້ກໍແບບມີຫຼາຍອັນ ແບບຊ່ວງເງິນເຟີ້ໃໝ່ໆຫັ້ນນະ ມີຫຼາຍອັນແບບລາຄາກະໂດດຂຶ້ນ ກະໂດດຂຶ້ນ ກໍເຮັດໃຫ້ມີຫຼາຍໆສິ່ງຫຼາຍໆຢ່າງເນາະ ແບບວ່າມັນເປັນສິ່ງທີ່ໜ້າຕົກໃຈໃຫ້ກັບຄົນຫຼາຍໆຄົນຫັ້ນນະ. ດຽວເຮົາຊິກັບລົດບ່ອນນີ້. ປີ້ງປາ ຄືປີ້ງປາປາດິນຊື້ເມື່ອກີ້ນີ້ເນາະ ປີ້ງປາບູສອງໂຕ. ປາບູ ປາບູປາດິນກໍຍັງ ຄືວ່າບໍ່ເຄີຍໄດ້ກິນຈັກເທື່ອໄດ໋ ປາບູແບບນີ້ນະ. ເຄີຍກິນແຕ່ປາບູແບບໂຕນ້ອຍໆ ຢູ່ຕາມສາຍນ້ຳຫ້ວຍນະ. ອັນນີ້ເປັນປາບູນ້ຳຂອງ ຈະໂຕໃຫຍ່ເນາະ ສ່ຳແຂນພີ່ບາງໂຕຫັ້ນນະ. ປາບູເມື່ອກີ້ນີ້ກໍສອງໂຕກໍ 30 ພັນກີບເນາະ. ແຈ່ວກໍຖົງລະ 5 ພັນ ມັນບໍ່ຄ່ອຍມີແລ້ວຕອນນີ້. ເພິ່ນຊິຂາຍຖົງລະ 10 ພັນ ແຕ່ວ່າ 10 ພັນກໍໄດ້ຫຼາຍເດ້. ປາດາວດິນເອົາໄປກິນຈັກເທື່ອກໍບໍ່ໝົດອະນະ. ເອົາໄປກໍກິນ ບາງທີເຮົາກິນ ບາງທີກໍໃສ່ຕູ້ເຢັນໄວ້ກິນຫຼາຍມື້ຢູ່ ຫຼາຍມື້ຫຼາຍ ເຮົາກໍຢ້ານແຕ່ແບບວ່າມີແບັກເຕເຣຍໃນອີ່ຫຍັງຈັ່ງຊີ້ນະ ໃນອາຫານໃນອີ່ຫຍັງຊີ້ນະ ໄວ້ຫຼາຍມື້ເກີນກໍບໍ່ຢາກກິນ. ສ່ວນຫຼາຍກໍຈະກິນມື້ໜຶ່ງສອງມື້ ແລ້ວກໍຢາກເອົາຖິ້ມແລ້ວຊີ້ນະ ແລ້ວກໍມັນກໍໄດ້ຫຼາຍເກີນນະ. ແລ້ວເວລາເຮົາຊິຊື້ ຊື້ 5 ພັນ ບາງບ່ອນກໍຂາຍ ບາງບ່ອນກໍບໍ່ຂາຍຫັ້ນນະ. ຄືແຕ່ກີ້ມັນຈະມີແບບວ່າ 3 ພັນ 3 ພັນ 5 ພັນຊີ້ເນາະ ແຕ່ກີ້. ຕອນນີ້ກໍຈະມີ ສ່ວນຫຼາຍກໍຈະມີ 10 ພັນ 5 ພັນກໍຍັງມີບາງບ່ອນເນາະ ເປັນແຈ່ວເປັນຫຍັງຈັ່ງຊີ້. ປາດາວດິນແບບວ່າເຮົາກິນຄົນດຽວເນາະ ຫຼາຍໆເທື່ອບາງຮ້ານເຮົາບອກວ່າເອົາ 5 ພັນນີ້ ສັງເກດຈາກແມ່ຄ້າຄືວ່າບໍ່ຄ່ອຍຢາກຂາຍປານໃດ ບໍ່ຄ່ອຍຢາກຂາຍປານໃດ. ເຂົ້າ ຕອນນີ້ເຂົ້າໜຽວເນາະ ແຕ່ກີ້ຫັ້ນກໍ ຖ້າເຮົາຊິກິນແຕ່ຄາບດຽວຊີ້ນະ ເຮົາກໍຈະຊື້ແບບ 3 ພັນກີບ 3 ພັນກີບກໍຄືພໍກິນໄດ້ຄາບໜຶ່ງ. ຕອນນີ້ຖ້າເກີດວ່າໄປຊື້ 5 ພັນກໍຄືບໍ່ພໍກິນນະ 5 ພັນນີ້ກໍຈະໄດ້ແບບປະມານສີ່ຫ້າຄຳເຂົ້າບໍ ສີ່ຫ້າຄຳນີ້ແຫຼະ ພໍໄດ້ປະມານຫັ້ນເນາະ. ແລ້ວກໍເກີດວ່າຊື້ 10 ພັນຈັ່ງຊີ້ກໍໄດ້ພໍກິນຢູ່ນະ 10 ພັນກໍພໍອີ່ມຄົນໜຶ່ງຄາບໜຶ່ງຊີ້ນະ. ແຕ່ວ່າບາງຮ້ານກໍໄດ້ຫຼາຍຢູ່ໃດ໋ ບາງຮ້ານກໍໄດ້ໜ້ອຍ ອາດຈະເປັນປະເພດເຂົ້າທີ່ເຂົາເຈົ້າຊື້ມາຂາຍ ເພາະວ່າເຂົ້າສານນັ້ນມັນລາຄາບໍ່ເທົ່າກັນເນາະ. ມັນມີບາງປະເພດກໍລາຄາກໍແພງ ອາດຈະແຊບ ອາດຈະອ່ອນຈັ່ງຊີ້. ເປັນຜັກເປັນໝີ່ກໍແລ້ວແຕ່ລະດູການເນາະ ຫອມປ້ອມຈັ່ງຊີ້ນະ ລະດູການທີ່ມັນແພງຈັ່ງຊີ້ກໍກິໂລລະ 80 90 ພັນກີບເນາະ ກິໂລລະນະ ຊ່ວງທີ່ມັນແພງ ຊ່ວງລະດູຝົນຫັ້ນນະ. ຖ້າຊ່ວງທີ່ມັນຖືກເນາະ ຊ່ວງທີ່ຫຼັງຈາກກ່ຽວເຂົ້າແລ້ວຫັ້ນນະ ກ່ຽວເຂົ້ານາແລ້ວຫັ້ນນະ ກໍຈະເປັນຊ່ວງທີ່ມີຜັກຫຼາຍເນາະ ຫອມປ້ອມກໍຈະໂລລະ 10 ພັນກີບ. ລາຄາມັນຫ່າງກັນຂະໜາດເລີຍ ຊ່ວງຝົນກັບຊ່ວງລະດູແລ້ງ. ສ່ວນອາຫານແບບເປັນຈານດຽວ ອາຫານຕາມຮ້ານອາຫານຈັ່ງຊີ້ນະ ຕອນນີ້ກໍມີຢູ່ທີ່ໃນລາຄາປະມານ ສ່ວນຫຼາຍກໍໜ້າຈະ 30 ອັບ 35 ຂຶ້ນໄປເນາະ ສ່ວນຫຼາຍນະ ຈານລະ 35 ຂຶ້ນໄປ. ສ່ວນຫຼາຍກໍຈານລະ 40 45. ລ້ວໄປກິນຢູ່ດົງໂດກເນາະ ກິນຢູ່ແຖວໆ ອັນດົງໂດກ ແຖວໆ ໄອ້ຫຍັງວະ ບາງທີເວລາໄປຮັບພີ່ນ້ອງມາແຕ່ສະຖານີລົດໄຟ ຈະມັກມາແວ່ກິນຢູ່ແຖວໆ ດົງໂດກຫັ້ນນະ ຖືກຢູ່ໃດ໋ ແລ້ວກໍໄດ້ຫຼາຍອີກນະ ຈານລະ 35,000 ກີບ ອາຫານຈານດຽວນະ ເຂົ້າຂາໝູບໍຊີ້ນະ ເຂົ້າໜ້າເປັດບໍຈັ່ງຊີ້. ສ່ວນເປັນຄາເຟເນາະ ເປັນກາເຟຈັ່ງຊີ້ ກໍຖ້າເປັນແບຣນແບບຄືອາເມຊອນຈັ່ງຊີ້ກໍຂຶ້ນມາຫຼາຍເນາະ ຈາກເມື່ອກ່ອນ ກ່ອນໂຄວິດນີ້ ໂອ້ ຈອກລະ 18,000 ກີບ ຈອກລະ 18,000 ກີບເນາະຕອນນັ້ນ ແລ້ວກໍຂຶ້ນມາຈອກລະ 24,000 ກີບ ແລ້ວກໍກະໂດດຂຶ້ນມາແບບຫຼາຍເລີຍເນາະ ຈາກ 24,000 ກີບ ຄືວ່າກະໂດດຂຶ້ນມາເທົ່າໃດ 32 ຫວາ ປະມານນັ້ນແຫຼະເນາະ ແລ້ວກໍກະໂດດຂຶ້ນມາອີກ ຕອນນີ້ຄືວ່າຈອກໜຶ່ງປະມານ 40 ປະມານ 40 42 ກໍແລ້ວແຕ່ປະເພດເນາະ ຂອງກາເຟ. ຖ້າເປັນໂຈມາຈັ່ງຊີ້ ລາຄາກໍຈະແພງຂຶ້ນມາອີກ ເປັນໂຈມາ. ເມື່ອກ່ອນນັ້ນປາລິນກໍໄປນັ່ງຢູ່ທີ່ຮ້ານກາເຟທຸກມື້ ທຸກມື້ ທຸກມື້ເນາະ ໂດຍສະເພາະປີກາຍນີ້ ໄປທຸກມື້ອີ່ຫຼີ. ອາກາດມັນຮ້ອນ ແຕ່ວ່າປີນີ້ອາກາດບໍ່ໄດ້ຮ້ອນຫຼາຍ ທີ່ນະຄອນຫຼວງວຽງຈັນ ກໍຢູ່ເຮືອນ ແລ້ວກໍແບບວ່າໄປຮ້ານກາເຟ ບາງຮ້ານກໍໄປແລ້ວເຮົາກໍຕ້ອງໄດ້ສັ່ງເນາະ ສັ່ງ ບາງຮ້ານນັ້ນບໍ່ມີເປັນປະເພດນ້ຳທີ່ມັນເປັນເຮວຕີ້ນະ ທີ່ມັນເປັນແບບນ້ຳເພື່ອສຸຂະພາບຫັ້ນນະ ແຕ່ມັນຈະເປັນແບບ ມັນຈະເປັນໄອ້ ຖ້າເຮົາຊິກິນເປັນກາເຟດຳເຍີະ ເຮົາກໍກິນບໍ່ໄດ້ຊີ້ນະ ກິນແລ້ວນອນບໍ່ຫຼັບ ກໍຕ້ອງໄດ້ກິນແບບ ໂອ້ຍ ເຈັບ ເຈັບ ລືມເປີດໄຟລ້ຽວ ຝອຍຫຼາຍໂພດ. ປີນີ້ກໍເລີຍບໍ່ຄ່ອຍໄປຮ້ານກາເຟເນາະ. ສ່ວນຫຼາຍກໍນັ່ງຢູ່ເຮືອນ. ໂອເຄເນາະ ສຳລັບວິດີໂອນີ້ຂໍຂອບໃຈເດີ ທຸກທ່ານທຸກຄົນທີ່ເຂົ້າມາເບິ່ງ ຜູ້ທີ່ເຂົ້າມາເບິ່ງວິດີໂອນີ້ຈົນຈົບຕອນນີ້ນະ ກໍບໍ່ມີຫຍັງຫຼາຍ ວ່າຊິພາໄປເບິ່ງຕະຫຼາດໂພນຕ້ອງຈອມມະນີເນາະ ຊຶ່ງເປັນຕະຫຼາດຂາຍຂອງກິນສຸກທີ່ບ່າວດິນມັກເດ້ ມັກໄປຫັ້ນນະ ເພາະວ່າເຂົາເຈົ້າເຮັດສົດໆ ປີ້ງສົດໆ ແລ້ວກໍມີອາຫານແຊບຫຼາຍໆຢ່າງ ແຕ່ວ່າເຮົາໄປມື້ນີ້ເຮົາໄປໄວໂພດບໍ ຫຼືວ່າຈັ່ງໃດ ຫຼືມື້ນີ້ຫັ້ນເຂົາເຈົ້າມາຂາຍບໍ່ຫຼາຍບໍ ຫຼືຈັ່ງໃດ ຮູ້ສຶກວ່າມີຫຼາຍໆຮ້ານບໍ່ມາຂາຍ ແລ້ວກໍຄົນກໍບາງໆ ແຕ່ວ່າຄົນແນ່ນອນຢູ່ແລ້ວ ຄົນຈະຫຼາຍປະມານ 6 ໂມງ ເຮົາໄປ 5 ໂມງນະ. ດຽວຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ໃນລົດຕິດແລ້ວນີ້ ຕິດຍາວໄປຮອດພຸ້ນແຫຼະ ຮອດພຸ້ນ ບ່ອນທີ່ຈະສາມແຍກອອກໄປຫາທາງອີ່ຫຍັງ ທາງໜອງບຶກພຸ້ນນະ. ຊ່ວງແລງແລ້ວລົດມັກຕິດນະແຖວນີ້. ຈົບໄວ້ແຕ່ພຽງເທົ່ານີ້ເດີ ສະບາຍດີ. ເມືອງໄຊບູລີ. ຖ້າຕອນແລງຊ່ວງປະມານ 5 ໂມງນີ້ ຜູ້ໃດມາເສັ້ນນີ້ນີ້ຈະເປັນແບບນີ້ຕະຫຼອດອະ ລົດຈະຕິດແບບນີ້. ອັນນີ້ຄືບ້ານໜອງບົວທອງເນາະ ໜອງບົວທອງໃຕ້. ຕໍ່ໄປຈະເປັນໜອງບົວທອງເໜືອ. ທາງໜ້ານີ້ມັນຈະມີແຍກເຂົ້າໄປທີ່ບ້ານໂພນຄຳ ແຍກເຂົ້າໄປທາງຂວາມືນະ. ລົດມັນຈະໄປຕິດກັນ ເປັນຫຍັງລົດຈຶ່ງຕິດເນາະ? ແຕ່ກ່ອນລົດກໍບໍ່ໄດ້ຕິດແບບນີ້ຫຼາຍເດ້ ແຕ່ວ່າຕອນນີ້ມັນມີລົດມາຫຼາຍ ມັນບໍ່ໄດ້ມີສະເພາະເສັ້ນນີ້ຫຼາຍຫັ້ນນະ. ເສັ້ນທີ່ຊື່ມາຈາກອີ່ຫຍັງເກາະ ໂພນສະຫວັນຫວາ ຊື່ອີ່ຫຍັງນະເກາະ ອັນທີ່ມາຈາກຮ່ອງຂ້ານະ ທີ່ມາຈາກຮ່ອງຂ້ານະ ແລ້ວກໍຜ່ານຮຸ່ງເຮືອງ ໂຮງຮຽນຮຸ່ງເຮືອງຫັ້ນມາເນາະ ແລ້ວກໍຊື່ມາທີ່ໜອງບົວທອງເໜືອເນາະ ແລ້ວກໍເສັ້ນນີ້ຫັ້ນນະ ມັນຈະໄປຕັດໃສ່ເສັ້ນທີ່ເວົ້າເມື່ອກີ້ນີ້ ທີ່ມາຈາກອັນຮ່ອງຂ້າຫັ້ນນະ ມັນຈະໄປຕັດໃສ່ກັນ ມັນເລີຍກາຍເປັນສາມແຍກເນາະ. ສາມແຍກມັນເປັນສາມແຍກທີ່ມັນກໍບໍ່ໄດ້ເປັນຖະໜົນເສັ້ນໃຫຍ່ອີ່ຫຍັງດອກ ມັນເປັນຖະໜົນແບບນີ້ນີ້ແຫຼະເນາະ ຖະໜົນແບບວັນເວໄປກັບຊີ້ນະ ແລ້ວມັນໄປຕັດໃສ່ກັນ ມັນກາຍເປັນສາມແຍກທີ່ລົດຈະຕ້ອງແບບ ຈະຕ້ອງສະຫຼັບກັນ ອັນນັ້ນນະ ລົດທີ່ມາຈາກທາງດົງນາໂຊກ ມາຈາກທາງໜອງບຶກຈັ່ງຊີ້ນະ ມາເພື່ອຈະລ້ຽວເຂົ້າມານີ້ຫັ້ນນະ ແລ້ວກໍມີລົດທີ່ມາຈາກທາງຮ່ອງຂ້າທີ່ເວົ້າໄປ ແລ້ວກໍມີລົດທີ່ໄປທາງນີ້ນະ ມັນກໍຈະມີລົດທີ່ຈະໄປທາງຊ້າຍທາງຂວາຫຍັງຊີ້ນະ ມັນກໍຈະບຽດໆກັນຢູ່ຫັ້ນ ມັນກໍຕ້ອງໄດ້ສະຫຼັບກັນນະ ກໍເລີຍເຮັດໃຫ້ແບບວ່າລົດຕິດ ຕິດທັງສາມເບື້ອງຫັ້ນແຫຼະ. ບໍ່ໄດ້ຕິດແຕ່ສະເພາະເບື້ອງເຮົານີ້. ອັນນີ້ແຍກທີ່ຈະໄປໂພນຄຳ ແຍກຂວາມືເຮົານີ້. ປະດາບິນຕັ້ງໃຈຖ່າຍປະໄວ້ ໃຫ້ຫຼາຍໆຄົນທີ່ຢາກເຫັນການຈະລາຈອນເນາະ ການເດີນທາງໃນນະຄອນຫຼວງວຽງຈັນໃນຊ່ວງຕອນເຊົ້າຕອນແລງກໍຈະປະມານນີ້ເນາະ ລົດຈະຕິດປະມານນີ້. ບໍ່ໄດ້ມີແຕ່ສະເພາະເສັ້ນດຽວນີ້ເນາະ ມີຫຼາຍໆເສັ້ນໃນເສັ້ນທາງໃນນະຄອນຫຼວງວຽງຈັນ ລົດຫຼາຍເນາະ ຕອນນີ້ລົດຫຼາຍ ຍອມຮັບວ່າລົດຫຼາຍ ລົດຕິດໃນຫຼາຍໆເສັ້ນທາງໃນຊ່ວງເວລາເລັ່ງດ່ວນນະ. ນີ້ແຫຼະຈຸດລົດຕິດນີ້ ກໍຄືຈະຕິດຢູ່ບ່ອນສາມແຍກທາງໜ້າເຮົານີ້. ກໍຍັງດີໄດ໋ ແບບເຂົາເຈົ້າກໍສຸພາບໃສ່ກັນໄດ໋ ຂັບລົດ. ນີ້ຄືບ່ອນແຍກໂຕນີ້ຫັ້ນນະ ເປັນແຍກທີ່ບໍ່ມີໄຟແດງ ແລ້ວກໍບໍ່ມີຕຳຫຼວດ ບໍ່ມີຫຍັງຢູ່ ແຕ່ກໍບໍ່ເຄີຍແບບວ່າມີແບບວຸ່ນວາຍກັນ ແບບລົດໄປບຽດກັນ ທາງໃດກໍທາງໃດໄປບໍ່ໄດ້ ສຸດທ້າຍມາກໍບໍ່ມີຜູ້ໃດໄດ້ໄປ ກໍບໍ່ເຄີຍເປັນແບບນີ້ເດ້. ປະເດັນນີ້ກໍຜ່ານຈຸດນີ້ຕະຫຼອດນະ. ເມື່ອກີ້ນີ້ເຫັນບໍ່ ກໍຈະມີແບບຄ່ອຍໆຫຼົບໃຫ້ກັນ ແບບເທື່ອລະເບື້ອງ ເທື່ອລະເບື້ອງ ເທື່ອລະເບື້ອງຊີ້ນະ. ຄືຄັນເພິ່ນມາເມື່ອກີ້ນີ້ ມາຈາກທາງຫ້ອງຂ້ານະ ເຫັນມາປຶບ ແລ້ວກໍຮູ້ວ່າເຮົາຖ້າດົນແລ້ວຊີ້ນະ ວ່າເຂົາເຈົ້າເບື້ອງຝັ່ງຫັ້ນກໍ ເຮົາປ່ອຍໃຫ້ເບື້ອງອັນທີ່ມາຈາກຫ້ອງຂ້າຫັ້ນມາຫຼາຍຄັນແລ້ວເດ້ ວິວໆມາຫຼາຍຄັນ ຄັນຖັດເຮົາມາເມື່ອກີ້ນີ້ ທີ່ມາຈາກເບື້ອງທາງຫ້ອງຂ້ານະ ລາວເຫັນວ່າທາງເບື້ອງຂອງເຂົາຫັ້ນນະ ມາຫຼາຍຄັນແລ້ວ ມາແລ້ວລາວກໍຢຸດໃຫ້ລົດຝັ່ງເຮົາໄດ້ໄປ ແລ້ວກໍໃຫ້ລົດຝັ່ງຫັ້ນໄດ້ລ້ຽວເຂົ້າໄປທາງທີ່ເຮົາມາຫັ້ນນະ. ນີ້ຄືສະພາບຕົວຈິງໃນການສັນຈອນໃນນະຄອນຫຼວງວຽງຈັນ. ມັນກໍເປັນໜຶ່ງໃນ ເຂົາເອີ້ນວ່າກໍ ໃນໜຶ່ງໃນສະມະການ ເອີ້ນວ່າຈັ່ງໃດ ທີ່ບົ່ງບອກວ່າເສດຖະກິດຂອງນະຄອນຫຼວງວຽງຈັນຫັ້ນເລີ່ມກັບຄືນມາແລ້ວຫັ້ນຊີ້ນະ. ເຖິງນ້ຳມັນຈະຂຶ້ນກໍຕາມນະ ນ້ຳມັນກໍຈະມີຂຶ້ນມີລົງຢູ່ປະມານຫັ້ນແຫຼະເນາະ. ລາຄາກໍແບບບໍ່ໄດ້ແບບວ່າດີດຂຶ້ນສູງລົງຕ່ຳແບບຄືແຕ່ກ່ອນນະ. ຄືແຕ່ກ່ອນມັນຈາກລິດລະ 8,000 ກີບຊີ້ນະ ແລ້ວມັນດີດຂຶ້ນ ດີດຂຶ້ນ ດີດຂຶ້ນ ເທື່ອລະພັນ ສອງພັນ ເທື່ອລະສອງສາມພັນຊີ້ນະ. ມັນກໍເລີຍເຮັດໃຫ້ແບບວ່າເຮົາຈະຕ້ອງຕົກໃຈ ຕົກອົກຕົກໃຈກັບການຂຶ້ນຫັ້ນນະ. ແຕ່ວ່າຕອນນີ້ມັນກໍແບບວ່າ ເວລາຊິຂຶ້ນກໍຂຶ້ນແບບ 200-300 ກີບຊີ້ນະ, ລົງກໍລົງແບບ 200-300 ກີບຊີ້ນະ, ມັນກໍຈະແບບສະວິງເລັກໆນ້ອຍໆ ກໍບໍ່ໄດ້ມີຫຍັງຕື່ນເຕັ້ນແລ້ວນະ. ຄລິບນີ້ວ່າເປັນຄລິບເລາະຕະຫຼາດ ເອົາຖ່າຍລົດຕິດໃຫ້ຫຼາຍໆຄົນໄດ້ເບິ່ງກັນ ມາເຫັນສະພາບການສັນຈອນຕົວຈິງໃນນະຄອນຫຼວງວຽງຈັນນະ. ໂອເຄເນາະ ດຽວເຮົາຈົບໄວ້ແຕ່ພຽງເທົ່ານີ້ອີ່ຫຼີລະ. ເມື່ອກີ້ນີ້ບ່າວລິນຈົບໄປແລ້ວ ແຕ່ວ່າບໍ່ໄດ້ປິດວິດີໂອເນາະ ແລ້ວກໍມາຈົບອີກເດີ. ໄປພົບກັນວິດີໂອຕໍ່ໄປເດີ. ສະບາຍດີ.